ອັນນີ້ກໍວັດນາທານພີ່ນ້ອງເອີຍ. ນີ້ ນ້ຳໄຫຼຜ່ານຢູ່ໝົດເລີຍ. ເຮືອຊ່ວງນີ້ກໍຈັກແນວໃດ ບັດນ້ຳສູງມາແຮງໆ ແລ້ວກໍຊິໄດ້ເອົາອອກຈາກຫັ້ນຫັ້ນ ຄັນບໍ່ອອກກໍຊິໄປພູຂຶ້ນໄປຄຸງຄືຫັ້ນ. ໃສຍາພໍ່ເດ? ຍາພໍ່ຢູ່ໃສ? ຍາພໍ່ໄປໃສ? ຢູ່ໃນວັດນີ້ບໍ ຫຼືວ່າຢູ່ອັນນ່າ? ເອົາໄຂ່ເອົາໝີ່ມາໃຫ້ເພິ່ນ. ຫຼາຍປານແກ້ງ. ໂອ້ ເຮັດດູນີ້ແຮງຂະໜາດ ນ້ຳເຊໄຫຼເຂົ້າມານີ້. ໂອ້ ຍາພໍ່ໄປໃສ? ເອົາໝີ່ມາໃຫ້ເດີ ເອົາໝີ່ເອົາໄຂ່ມາໃຫ້ເດີ ຍາພໍ່ເດີ. ປາໂທ້ ນ້ຳຊິຖ້ວມແລ້ວ ເພິ່ນຍັງອັນ ຢູ່ໃນພຸ້ນເດ້ນີ້ ເພິ່ນບໍ່ໄດ້ຍິນເລີຍເຮົາຮ້ອງ. ຍາພໍ່ ໄປໃສລະເດ້? ຍາພໍ່ ເອົາໄຂ່ມາໃຫ້ ເອົາໄຂ່ເອົາໝີ່ມາໃຫ້ ອອກມາພີ້. ນ້ອງເພິ່ນຍັງນອນຢູ່ໃນຫ້ອງ. ເອົາໄຂ່ມາໃຫ້. ໂອ້ ນີ້ເຮັດຖົງກະພາຍມານີ້ ເຮັດຖົງກະພາຍມາ ຂະໜົມກັບໝີ່ຢູ່ນີ້. ໂອ້ ອັນນີ້ໄຂ່. ໂອ້ ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ຂອບໃຈ ຂອບໃຈ ຂອບໃຈ. ອັນນີ້ຄືອັນນ່າຂອງພະອາຈານຫົງຄຳ ເພິ່ນໂອນເງິນມາໃຫ້ ລະໃຫ້ເອົາຢູ່ຮ້ານຂອງຂ້ານ້ອຍນະມາໃຫ້. ອໍ ໂດຍ ມາໃຫ້ຍາພໍ່ນັ້ນ ໄວ້ຕົ້ມ ໄວ້ແກງ ໄວ້ນະກິນ. ອັນນີ້ໝີ່ ອັນນີ້ ໝີ່ກັບອັນນ່າ ຂະໜົມ ຂະໜົມ ຂະໜົມໄຂ່. ອາຈານຫົງຄຳວ່າ ໂດຍ ໂດຍ ອາຈານຫົງຄຳ. ໂອ້ ເພິ່ນຢ້ານບໍ່ມີອັນສັນເນາະ. ເພິ່ນຢ້ານ ເພິ່ນເປັນຫ່ວງວ່າຢ້ານຍາພໍ່ນັ້ນບໍ່ມີແນວສັນ. ຢ້ານແມ່ອອກ ພໍ່ອອກບໍ່ລົງມາ ເພາະວ່ານ້ຳຖ້ວມຫຼາຍແລ້ວ ຢ້ານມັນມີຄວາມຫຍຸ້ງຍາກ ແລະ ເພິ່ນເອົາມາໃຫ້ ໃຫ້ໄວ້. ເຈົ້າ ເຈົ້າ ເຈົ້າ. ຫາກແຕ່ວ່າເຂົາເຈົ້າກໍພະຍາຍາມລົງມາຢູ່ດອກວັດນະ ມາຢູ່ ແຕ່ວ່າຢ້ານມັນຄັບຂັນ ແບບມີລົມພາຍຸອີ່ຫຍັງເຂົ້າມາ ແລ້ວກໍ ແມ່ນ ຍາກແຫຼະ. ແມ່ນ. ໂອ້ຍ ຫຍຸ້ງຍາກ. ເດີ ເພິ່ນໄດ້ຮັບແລ້ວ ເພິ່ນໄດ້ຮັບແລ້ວ. ໂດຍ ໂດຍ ມີອັນເງິນອີກໄວ້ໃຊ້ ເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ເອົ້າ ໂອ້ ເງິນອີກ 500,000. ເຈົ້າ ໂດຍ ໂດຍ ຂອບໃຈ ຂອບໃຈ ເດີ ໂດຍ ໂດຍ ເອົາ ເອົາ ທີ່ວ່າເຈົ້າເອົາມາແລ້ວກໍຫາພອນກ່ອນເນາະ. ໂດຍ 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 ເອົາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັສສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢູ່ດີມີແຮງເດີ. ຂໍໃຫ້ ຂ້ອຍກໍອະທິຖານຢູ່ວ່າໃຫ້ຝົນອັນນັ້ນແດ່ ໃຫ້ຝົນລົດລົງແດ່. ໂດຍ. ຕົກແດ່ ເຊົາຕົກແດ່. ໂດຍ. ເພາະວ່ານ້ຳຖ້ວມນະ ມັນຖ້ວມໝົດ ບໍ່ມີບ່ອນຢູ່ ຂ້ອຍໜີໄດ້ບາດ. ຫາກອັນນັ້ນ ໂອ້ຍ ຫຼາຍປີແລ້ວໄດ໋ບໍ່ໄດ້ຖ້ວມ. ວ່າ ໂດຍ ກໍຫາກໍມາຖ້ວມປີນີ້ແຫຼະ ຕັ້ງແຕ່ປີ 2019 ແລ້ວກໍປີ ພຽງອີກປີ 2012 ໂອ້ ທີ່ວ່າຖ້ວມໜັກໆ ລາດເລີຍໄດ໋ອັນນີ້. ນີ້ນະ. ຈົນຍາຄູກໍຈົນໄດ້ຂຶ້ນໄປຢູ່ແຕ່ເຮືອນພໍ່ອອກພຸ້ນລະ. ຕາຍ ຕາຍ ຕາຍ. ແຕ່ປາງນັ້ນຄູບາຄຳພອນນີ້ເພິ່ນຢູ່ ເພິ່ນກໍໄດ້ຂຶ້ນໄປຢູ່ເຮືອນພໍ່ອອກພຸ້ນ ຖ້ານ້ຳລົດແລ້ວເພິ່ນກໍລົງມາອະນາໄມ. ອັນນີ້ກໍຄັນວ່າມັນ ນ້ຳນີ້ຂຶ້ນ ຂຶ້ນມາແລ້ວກໍມີແຕ່ລະດົມອັນນ່າ ພໍ່ອອກແມ່ອອກລົງມາມ້ຽນເຄື່ອງ ເທົ່ານັ້ນແຫຼະ. ໂດຍ ລະດົມເພິ່ນລົງມາມ້ຽນເອົາຂຶ້ນໄປໄວ້ ເຮົາແຈກພຸ້ນ ບ່ອນມັນສູງແດ່ຫັ້ນ. ຄືຕູ້ເຢັນນີ້ ຕູ້ເຢັນກໍບໍ່ໃຊ້ບໍ່ໄດ້. ໂດຍ. ກໍມີແຕ່ຊິບອກເຂົາເຈົ້າເຂົ້າໄປໄວ້ໃນຫ້ອງຫັ້ນ. ໂດຍ ແມ່ນ. ເອົາມາຕັ້ງໄວ້ນີ້ ກໍເທື່ອນ້ຳມັນຂຶ້ນມາແລ້ວມັນກໍນັ້ນ. ໂດຍ ໂດຍ. ແຕ່ມັນມີນ້ຳຢາ ເຂົາໃສ່ນ້ຳຢາແລ້ວມັນກໍໃຊ້ໄດ້. ໂດຍ ໂດຍ ໄດ້. ມັນບໍ່ເພບໍ່ຫຍັງ ໄຟເຂົ້າ. ໂດຍ ໂດຍ. ໂອ້ ເພິ່ນເປັນຫ່ວງເນາະ ອາຈານນົງຄຳເນາະ. ຂອບອົກຂອບໃຈຫຼາຍໆ. ເອົາ ຢູ່ດີມີແຮງເດີພໍ່ເດີ ມີຄວາມສຸກຄວາມຈະເລີນ. ໂດຍ. ວ່າອະທິຖານໄວ້ຢູ່ ຄືມື້ເຂົ້າພັນສາຫັ້ນແຫຼະ ຂ້ອຍກໍອະທິຖານ.